ຄລິບນີ້ຈະມາສອນວິທີໃນການເຊື່ອມເພຈຕໍ່ກັບລະບົບກາຍມ່ວນເນາະ. ກ່ອນອື່ນໃຫ້ເຮົາມາເປີດແທັບແລ້ວລັອກອິນເຟສບຸກເຂົ້າກ່ອນເນາະ, ເຟສບຸກທີ່ເປັນແອດມິນເພຈ. ຫຼັງຈາກເຮົາລັອກອິນເຟສບຸກເຂົ້າມາໄດ້ແລ້ວເນາະ, ໃຫ້ເຮົາມາເປີດແທັບໃໝ່ຢູ່ເທິງເນາະ. ບາດນີ້ໃຫ້ເຮົາມາໂຕທີ່ວັອດແອັບ ແລ້ວມາເບິ່ງໂຕລິ້ງເນາະ ທີ່ທາງທີມງານຊັບພອດໄດ້ສົ່ງໃຫ້ເນາະ, ໃຫ້ກົດເຂົ້າລິ້ງນີ້ເລີຍ ແລ້ວມັນຈະເດ້ງມາເຂົ້າໜ້າລັອກອິນ. ໃຫ້ເຮົາທຳການກັອບປີ້ ຫຼື ພິມເນາະ ລະຫັດ ແລະ ຜູ້ໃຊ້ຢູ່ເທິງນີ້, ທຳການກັອບປີ້. ຫຼັງຈາກນັ້ນໃຫ້ເຮົາມາວາງໃສ່ໂຕລັອກອິນໂຕນີ້. ລິ້ງເຊື່ອມເພຈເນາະ, ໃຫ້ສັງເກດເນາະ ຕ້ອງພິມຢູເຊີເນມນີ້ໄປ ແລ້ວຕາມດ້ວຍຊື່ຮ້ານ ຫຼືວ່າຊື່ອັນຜູ້ໃຊ້. ຫຼັງຈາກນັ້ນໃຫ້ເຮົາມາວາງໂຕລະຫັດເນາະ ໃສ່ຊ່ອງໂຕລຸ່ມ ແລ້ວກົດລັອກອິນເນາະ. ເມື່ອລັອກອິນໄດ້ແລ້ວເນາະ ມັນຈະເຂົ້າມາໜ້ານີ້. ໃຫ້ເຮົາມາໂຕທີ່ຄອນເນັກເຟສບຸກເນາະ, ກົດໃສ່ຄອນເນັກເຟສບຸກ ແລ້ວມາກົດໃສ່ປຸ່ມສີຟ້າຄອນເນັກເຟສບຸກຢູ່ຂວາມືອີກບາດໜຶ່ງເນາະ. ໂດຍ ຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ເນາະ, ແລ້ວໃຫ້ເຮົາກົດດຳເນີນຕໍ່ເນາະ, ດຳເນີນການຕໍ່ນີ້. ແລ້ວໂດຍ ມາຮອດໜ້ານີ້ໃຫ້ເຮົາມາຕິກໃສ່ເລືອກໃສ່ເພຈທີ່ເຮົາຕ້ອງການເຊື່ອມເນາະ, ເຊິ່ງສາມາດຕິກໄດ້ແຕ່ເພຈດຽວເນາະ, ໃຫ້ເຮົາຕິກໃສ່ເພຈທີ່ຕ້ອງການເຊື່ອມ ແລ້ວກົດດຳເນີນຕໍ່ເນາະ, ແລ້ວໃຫ້ເຮົາມາກົດຕົວບັນທຶກ. ໂດຍ ແລ້ວຂຶ້ນມາໜ້ານີ້ໃຫ້ເຮົາກົດເຂົ້າໃຈເລີຍເນາະ. ຫຼັງຈາກນັ້ນເນາະ ມັນຈະເດ້ງໂຕນີ້ຂຶ້ນມາເນາະ, ເດ້ງຂຶ້ນມາ ແລ້ວໃຫ້ເຮົາກົດໂຕເຊື່ອມຕໍ່ເພຈ ໂຕປຸ່ມເປັນສີຂຽວນີ້ເນາະ, ເພື່ອໃຫ້ອັນຮູບຢູ່ນີ້ເດ້ງຂຶ້ນໄປ ຂຶ້ນຢູ່ເທິງເນາະ. ພຽງເທົ່ານີ້ເນາະ ຈະເປັນການເຊື່ອມເພຈຂອງຕໍ່ກັບລະບົບຂາຍມ່ວນສຳເລັດແລ້ວເນາະເຈົ້າ.